ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຕອນນີ້ຂ້ອຍກະກຳລັງລຸກຈາກບ່ອນນອນ ເພາະວ່າຕອນເຊົ້າມື້ນີ້ຝົນຕົກເນາະ. ມື້ວານນີ້ກະລົງມາຈາກບ້ານ ພໍດີໄປຫາເບິ່ງຍາມຢູ່ວັດແຫຼະ ມາເບິ່ງອັນນີ້ ອາຈານເພິ່ນຜູກແຂນໃຫ້ ແຕ່ວ່າຢູ່ໃນໄປເບິ່ງຍາມຕອນເຂົ້າວັດເພິ່ນຊິບໍ່ໃຫ້ຖ່າຍເນາະ. ມື້ຄືນນີ້ກະມານອນບ້ານພັກເພິ່ນ ກໍຄືເຮົານອນນີ້ກໍຄືຫ້ອງພັດລົມ ເພາະວ່າເຮົາບໍ່ມີເງິນເນາະ. ບາງສ່ວນເຮົາກໍຍັງບໍ່ທັນໄປກວດເບິ່ງສຸຂະພາບ ເພາະວ່າເງິນເຮົາຍັງບໍ່ທັນພ້ອມ ເພາະວ່າໄປຂໍຢືມ ກູ້ຢືມເງິນເຂົາຍັງບໍ່ທັນໄດ້. ຖ້າວ່າໄປນອນໂຮງພະຍາບານ ເຮົາຕ້ອງໄດ້ເສຍຄ່າຫ້ອງຄືກັນ ແລ້ວກະການປິ່ນປົວເນາະ ຍັງບໍ່ທັນໄປເຊັກສຸຂະພາບ ເພາະວ່າຕອນເຊົ້າມື້ນີ້ກະຝົນຕົກ ຊິອອກກຽມໄປຊື້ຂອງກິນ ໄປຫາກິນເຂົ້ານີ້ແຫຼະ. ຕອນນີ້ກະອາການຂອງເຮົາຍັງເຈັບແຮງຢູ່ທຸກຄົນ ແຕ່ວ່າຍັງບໍ່ທັນໄປເຊັກເບິ່ງ ເພາະວ່າເງິນຂອງເຮົາ ເຮົາຢືມຍັງບໍ່ທັນໄດ້ນຳເຂົາ ເພາະວ່າເຮືອນຍາດຕິພີ່ນ້ອງຂອງເຮົາກໍບໍ່ຄ່ອຍຫຼາຍຢູ່ນີ້ນະ. ໄປທຸກຄົນໄປເບິ່ງໄປຊົມບັນຍາກາດຢູ່ໃນເມືອງເປັນຈັ່ງໃດ ການໃຊ້ຊີວິດ ເພາະວ່າເຮົາກະຢູ່ບ້ານນອກບ້ານນາ ບໍ່ເຄີຍລົງໄປຫາເນາະ ໄປຫາຊື້ກິນເຂົ້າກິນນ້ຳນີ້ແຫຼະ. ເຮືອນພັກໂຕນີ້ແຫຼະ ເຮົານອນຄືນນີ້ເນາະ. ຜູ້ໄປສົ່ງກໍຄືເພື່ອນຍັບນີ້ແຫຼະ ໄປສົ່ງເຮົາ. ໄປທຸກຄົນໄປເບິ່ງບ່ອນນອນ ເຮົານອນອັນຄືນນີ້ເນາະ. ເຮົາກໍຄັ້ງແລກໄດ້ເຫັນໄດ້ນອນບ່ອນດີໆຢູ່ໃນເມືອງເນາະ. ກະເກືອບເຂົ້າໄປນອນບໍ່ເປັນ ເພາະວ່າເຮົາຢູ່ບ້ານນອກບ້ານນານີ້ແຫຼະ. ຫ້ອງນອນເບີ 1 ເຮົານອນຄືນນີ້. ບ່າວຍັບເພິ່ນນອນເບີ 4 ພຸ້ນ ເມຍຂອງເພິ່ນ. ຄືນນີ້ກໍຄືເຮົາເຂົ້າໄປນອນນີ້ແຫຼະ ເກືອບເປີດປະຕູບໍ່ເປັນ ເພາະວ່າເຮົາຢູ່ບ້ານນອກບ້ານນາ ບໍ່ເຄີຍເຫັນເຮືອນໃຫຍ່ແບບນີ້ ເຮືອນສະບາຍ. ຄ່າຫ້ອງນີ້ເຮົາຈ່າຍ 120,000 ຢູ່ນີ້ແຫຼະ ຢູ່ນີ້ເຮົານອນ. ອັນນີ້ຈະແມ່ນເຄື່ອງຂອງເຮົາ ອັນນີ້ກໍຄືໝາກມ່ວງອາຈານເພິ່ນໃຫ້ນະ. ນີ້ຢາເຮົາກິນ ເຮົາຊື້ສະກົວມື້ວານນີ້. ຕອນອອກໄປຫາກິນເຂົ້າກໍຍາກ ຝົນຕົກແຮງຄື ນີ້ແຫຼະ ຄືເຂົ້າພັກໄປກິນເຂົ້າຢູ່ນີ້ແຫຼະເດ້. ບ່າວຍັບກັບເມຍກຳລັງເອົາແພຢາງອອກ ເພິ່ນຂາຍໝີ່ ປີ້ງໄກ່ ປີ້ງປາ. ກຳລັງເລືອກເບິ່ງຂອງກິນ ເອົາປີ້ງໄກ່ຫັ້ນແຫຼະ ກໍມີຊີ້ນແຫ້ງ. ນີ້ ເຮົາສັ່ງອາຫານເຊົ້າມື້ນີ້ ມີປີ້ງຄວາຍ ຊີ້ນຄວາຍ ອັນນີ້ກໍຄືຊີ້ນໄກ່ ແຈ່ວເນາະ. ເຮົາສັ່ງຫຼາຍກໍບໍ່ມີເງິນເນາະ ກິນຊ່ຳນີ້. ມາ ພີ່ນ້ອງ ມາກິນເຂົ້ານຳກັນ. ຕອນນີ້ກິນເຂົ້າແລ້ວ ແລ້ວກະຊິກັບເມືອຢູ່ບ່ອນຫ້ອງພັກຄືເກົ່າ ເພາະວ່າບັນຍາກາດອັນຝົນຕົກ ໄປເລາະໄປທ່ຽວບໍ່ເປັນ ຍັງໄດ້ຮົ່ມແພຢາງຄືເກົ່າ. ໄປກິນເຂົ້າແລ້ວ ແລ້ວກະເມືອນອນພັກຜ່ອນ. ໂອ້ ພີ່ນ້ອງ ຕອນນີ້ກະຍັງຮູ້ສຶກເຈັບແຮງ ແລະ ຍັງບໍ່ທັນໄປກວດເບິ່ງ ຍັງບໍ່ທັນມີເງິນໄປກວດເບິ່ງສຸຂະພາບ. ອັນນີ້ກະຊິໄດ້ນອນພັກຜ່ອນມື້ນີ້ກ່ອນ ເພາະວ່າສຸຂະພາບເຮົາບໍ່ຄ່ອຍດີປານໃດ. ມື້ວານນີ້ກະໄປເບິ່ງຍາມຢູ່ໄກພຸ້ນ ຍາປູເພິ່ນມັດມືໃຫ້ ມັດແຂນໃຫ້ ເປັນແຂນ. ອັນນີ້ກະເຮົາມານອນນີ້ກະບໍ່ຄ່ອຍຫຼັບປານໃດ ເພາະບໍ່ເຄີຍໄປນອນໄປຢູ່ໃນເມືອງເນາະ. ອັນນີ້ກະບໍ່ແມ່ນເຮົາຢາກມາ ແຕ່ຈຳເປັນ ໃນໂຕຂອງເຮົາ ແລະກະສຸຂະພາບຂອງເຮົາບໍ່ເປັນແຮງ ໄດ້ເຈັບຕະຫຼອດແນວນີ້ແຫຼະ. ອັນນີ້ວ່າຊິໄປກວດເບິ່ງສຸຂະພາບຢູ່ໂຮງພະຍາບານ ແຕ່ເງິນເຮົາຍັງບໍ່ທັນມີ ໄປເລາະຢືມເງິນເຂົາກໍບໍ່ໄດ້ທຸກຄົນ. ຈັກຊິເປັນແນວໃດ ບາງເທື່ອກໍ ຄັນບອກວ່າມື້ແລງ ບອກວ່າຕອນເຊົ້າມື້ອື່ນ ຊິລອງຢືມອີກເງິນເຂົາ ຊິໄປກວດ ໄປທາງໂຮງພະຍາບານ. ຄັນວ່າເຮົາຢືມເງິນເຂົາບໍ່ໄດ້ ກໍຊິໄດ້ກັບບ້ານ ເພາະວ່າທ່ານໝໍເພິ່ນຊິອະນຸຍາດໃຫ້ຜ່າຕັດ ເພາະວ່າເຮົາບໍ່ມີທຶນເດ້. ກ່ອນເຮົາຊິໄປຜ່າຕັດ ຕ້ອງເຮົາມີທຶນສ່ວນຕົວ ຫຼືວ່າໄປປິ່ນປົວຢູ່ໃນໂຮງໝໍ. ເຖິງວ່າເຮົາບໍ່ໄດ້ຜ່າຕັດ ເຮົາໄດ້ແຕ່ໄປປິ່ນປົວຢູ່ໃນໂຮງໝໍ ກໍເຮົາຕ້ອງໃສ່ຄ່າຫ້ອງ ແລ້ວກະຄ່າປິ່ນປົວເຂົາ. ຖ້າເຮົາບໍ່ມີເງິນກະຈຳເປັນໄດ້ກັບຄືນອີກ ເພາະວ່າເຮົາເລາະຢືມເງິນເຂົາກະບໍ່ໄດ້. ແຕ່ບາງເທື່ອກະຕອນແລງຊິກວດເຊັກເບິ່ງ ຖ້າວ່າມັນເຈັບໜັກ ຫຼືວ່າອາການໜັກຢູ່ໃນ ຈັ່ງໃດກໍຕາມທຸກຄົນ. ແຕ່ຕອນນີ້ກໍມີແຕ່ເຮົານອນໃນບ້ານພັກນີ້ ກໍຄືຄືນດຽວນີ້ແຫຼະ ເພາະວ່າເຮົາບໍ່ມີເງິນຄ່າຈ່າຍ. ຊິໄປລອງຖາມທ່ານໝໍເບິ່ງ ແລະ ບາງເທື່ອກໍມື້ອື່ນ ບາງເທື່ອກໍຕອນແລງ ອາການຂອງເຮົາຊິເປັນແນວໃດ. ນອນພັກຜ່ອນ ກໍຄືໝົດເວລາເພິ່ນໃຫ້ນອນຢູ່ນີ້ ຕ້ອງໄດ້ອອກໄປທີ່ໃໝ່ ເພາະວ່າເຂົາກຳນົດ 24 ຊົ່ວໂມງ. ຊິກຽມເດີນທາງອອກໄປຫາໝ່ອງໃໝ່. ເພິ່ນກະແຈຄືນ ກະແຈນີ້ກໍໃຫ້ເຂົາ ຖອດກະແຈອອກ ອອກໄປ. ໝົດເວລາເພິ່ນໃຫ້ນອນ. ໄປມັດເຄື່ອງເລີຍ ອອກໄປຍັດເຄື່ອງໃສ່ລົດນີ້ແຫຼະ. ເຄື່ອງນອນຂອງເຮົາຢູ່ໃນລົດນີ້ແຫຼະ ເພາະວ່າເຈົ້າຂອງອັນນີ້ເຂົາບໍ່ໃຫ້ນອນແລ້ວ ມັນວິດເວລາ.